ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະດັບຫຼຽນກາມິດຕະພາບໃຫ້ແກ່ເອກອັກຄະລັດຖະທູດສິງກະໂປປະຈຳລາວ ທີ່ໄດ້ມີຜົນງານປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດ. ໃນຕອນເຊົ້າຂອງວັນທີ 9 ຕຸລາ 2025 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ສຸເດສ ມາເນຍ ເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດທີ່ທ່ານສຳເລັດການປະຕິບັດໜ້າທີ່ການທູດຢູ່ລາວ, ພ້ອມທັງຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະດັບຫຼຽນກາມິດຕະພາບໃຫ້ແກ່ທ່ານທູດສິງກະໂປ ເພື່ອເປັນການຊົມເຊີຍ ແລະ ສັນລະເສີນຕໍ່ຜົນງານໃນການປະກອບສ່ວນຂອງທ່ານ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ສິງກະໂປ ໄດ້ຢ່າງຈົບງາມ, ມີປະສິດທິພາບ ແລະ ປະສິດທິຜົນ. ໃນໂອກາດນີ້, ທ່ານລັດຖະມົນຕີກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຂອງທ່ານເອກອັກຄະລັດຖະທູດ ຕະຫຼອດໄລຍະການປະຕິບັດໜ້າທີ່ການທູດຢູ່ລາວ ນັບຕັ້ງແຕ່ທ້າຍເດືອນກັນຍາ ປີ 2023 ເຊິ່ງໄດ້ປະກອບສ່ວນຢ່າງຫ້າວຫັນໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດ ລາວ ແລະ ສິງກະໂປ ໃຫ້ໄດ້ຮັບການພັດທະນາເປັນກ້າວໆຕະຫຼອດມາ, ເປັນຕົ້ນແມ່ນການພົວພັນຮ່ວມມືທາງດ້ານການເມືອງ, ການຄ້າ, ການລົງທຶນ, ວັດທະນະທຳສັງຄົມ, ການສຶກສາ, ສາທາລະນະສຸກ ແລະ ອື່ນໆ, ປະກອບສ່ວນຊຸກຍູ້ໃຫ້ມີການແລກປ່ຽນຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນຂັ້ນສູງຢ່າງເປັນປົກກະຕິ, ພິເສດການຢ້ຽມຢາມສິງກະໂປຢ່າງເປັນທາງການຂອງພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 9 ກໍລະກົດ 2024 ແລະ ການຢ້ຽມຢາມທາງການຂອງລາວຂອງທ່ານ ລໍເຣນ ວອງ ນາຍົກລັດຖະມົນຕີສິງກະໂປ ໃນລະຫວ່າງວັນທີ 11 ຫາ 12 ຕຸລາ 2024 ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນປະທານອາຊຽນ. ພ້ອມດຽວກັນນີ້, ທ່ານລັດຖະມົນຕີກໍໄດ້ສະແດງຄວາມຂອບໃຈຜ່ານທ່ານເອກອັກຄະລັດຖະທູດໄປຍັງລັດຖະບານ ແລະ ປະຊາຊົນສິງກະໂປ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ການສະໜັບສະໜູນລາວໃນດ້ານຕ່າງໆ ຕະຫຼອດໄລຍະຜ່ານມາ, ໂດຍສະເພາະໃນດ້ານການພັດທະນາຊັບພະຍາກອນມະນຸດ ກໍຄືການຝຶກອົບຮົມໄລຍະສັ້ນ ແລະ ໄລຍະຍາວຕ່າງໆ ໃຫ້ແກ່ພະນັກງານລັດຖະກອນຂອງລາວ ໂດຍຜ່ານໂຄງການຮ່ວມມືສິງກະໂປ ແລະ ການຝຶກອົບຮົມໃນຂອບ IAI ລວມເຖິງການສືບຕໍ່ໃຫ້ການສະໜັບສະໜູນລາວໃນການເປັນປະທານອາຊຽນໃນປີ 2024 ທີ່ຜ່ານມາ. ສ່ວນທ່ານທູດສິງກະໂປກໍໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ລັດຖະບານ ແລະ ປະຊາຊົນລາວ ກໍຄືກະຊວງການຕ່າງປະເທດ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອ ແລະ ອຳນວຍຄວາມສະດວກເປັນຢ່າງດີຕະຫຼອດໄລຍະການປະຕິບັດໜ້າທີ່ການທູດຢູ່ລາວໃນຄັ້ງນີ້ ຈົນໄດ້ຮັບຜົນສຳເລັດອັນຈົບງາມ, ພ້ອມທັງສະແດງຄວາມປີຕິຍິນດີ ແລະ ຂອບໃຈຕໍ່ລັດຖະບານລາວເປັນຢ່າງຍິ່ງ ທີ່ໄດ້ຍ້ອງຍໍຊົມເຊີຍຜົນງານ, ລວມເຖິງປະດັບຫຼຽນອັນມີຄວາມໝາຍຄວາມສຳຄັນໃຫ້ແກ່ຕົນ, ເຊິ່ງຈະເປັນສັນຍະລັກອັນທີ່ມີຄວາມໝາຍຄວາມສຳຄັນໃນການຊຸກຍູ້ສົ່ງເສີມການພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສິງກະໂປ ແລະ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໄປໃນຕໍ່ໜ້າ.